ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເນາະ. ບ່າວໄທບ້ານນອກຈະພາທຸກຄົນຍ້ອນມາເບິ່ງຄລິບທີ່ບ່າວໄທບ້ານນອກເດີນທາງຈາກເມືອງວິລະບູລີ ອອກສູ່ເມືອງບົວລະພາ ອອກເມືອງມະຫາໄຊເນາະທຸກຄົນເນາະ ອອກເມືອງຍົມມະລາດ. ບ່າວໄທບ້ານນອກຈະພາທຸກຄົນມາເບິ່ງຄລິບລວມຢູ່ຕົງນີ້ເນາະທຸກຄົນເນາະ ວ່າຫົນທາງຈະເປັນຈັ່ງໃດ ບັນຍາກາດເປັນຈັ່ງໃດ ບ່າວໄທບ້ານນອກຈະມາອະທິບາຍໃຫ້ທຸກຄົນຟັງເນາະ. ໃນລະຫວ່າງການເດີນທາງເນາະ ຂອງບ່າວໄທບ້ານນອກກັບອ້າຍນ້ອງຫວຽດນາມເນາະ ອາກາດກໍຮ້ອນ ຂີ້ຝຸ່ນກໍຫຼາຍພີ່ນ້ອງເນາະ ແລະມື້ນີ້ນະ ອາກາດຮ້ອນແຮງເນາະ ເຮັດໃຫ້ລົດຈັກຂອງບ່າວໄທບ້ານນອກນະ ຢາງລົດຮົ່ວທຸກຄົນເນາະ. ໂອ້ຍເນາະ ເພື່ອຊິຮອດຮ້ານສ້ອມກະອີກໄກທຸກຄົນເນາະ. ແລະຕອນນີ້ບ່າວໄທບ້ານນອກເດີນທາງຍັງບໍ່ທັນຮອດເມືອງບົວລະພາເທື່ອເນາະທຸກຄົນເນາະ. ບັນຍາກາດມັນຄ່ຳມືດກ່ອນພີ່ນ້ອງເນາະ ຂີ້ຝຸ່ນກໍຫຼາຍເນາະ ເດີນທາງບໍ່ໄຫວທຸກຄົນເນາະ. ບ່າວໄທບ້ານນອກຈະໄດ້ຫາໝ່ອງພັກແຖວໆໝູ່ບ້ານຊົນນະບົດແຖວນີ້ລະທຸກຄົນເນາະ. ຄ່ຳຢູ່ໃສກໍພັກຜ່ອນຢູ່ຫັ້ນລະມື້ນີ້ພີ່ນ້ອງເອີຍເນາະ. ໃນຕອນນີ້ບ່າວໄທບ້ານນອກກັບອ້າຍນ້ອງຫວຽດນາມເນາະ ມາຮອດທີ່ເສັ້ນທາງກາງປ່າດົງດິບເນາະ. ບ່າວໄທບ້ານນອກກໍບໍ່ເຄີຍມາເສັ້ນນີ້ທຸກຄົນເນາະ ໄດ້ຖາມຄົນທີ່ໄດ້ພໍ້ກາງທາງເນາະ ວ່າເສັ້ນນີ້ໄປຮອດໃສແດ່. ເພິ່ນບອກວ່າເສັ້ນທາງເສັ້ນນີ້ ຊາວບ້ານບອກວ່າໄປຮອດທ່ານາງລາວ ແລະກະອອກໄປສູ່ເມືອງບົວລະພາກໍໄດ້. ບັນຍາກາດເສັ້ນທາງກາງປ່າຈັ່ງຊີ້ເນາະ ອາກາດໂຄດເຢັນເລີຍພີ່ນ້ອງເນາະ. ໂອ້ຍ ໂຄດທຳມະຊາດຫຼາຍ ມີແຕ່ຕົ້ນໄມ້ໃຫຍ່. ຫົນທາງໂຄດດີເລີຍພີ່ນ້ອງເນາະ. ເດີນທາງໃນຊ່ວງລະດູຮ້ອນນີ້ ແບບເຢັນສະບາຍເລີຍນະທຸກຄົນ. ແຕ່ວ່າຂີ້ຝຸ່ນຫຼາຍເນາະພີ່ນ້ອງ. ໂອ້ ໜ້າຂາວເບິດເລີຍລະ. ໂອ້ ພີ່ນ້ອງ ຕອນນີ້ຕັດພາບຈາກເມືອງວິລະເນາະ ກຳລັງຊິອອກສູ່ເມືອງບົວລະພາແລ້ວເນາະ ອອກສູ່ເຂດຊົນນະບົດຂອງເມືອງບົວລະພາ. ເສັ້ນທາງກໍຈະເປັນແບບນີ້ເລີຍທຸກຄົນເນາະ. ຕອນນີ້ບ່າວໄທບ້ານນອກໂຄດແປກໃຈເລີຍເນາະທຸກຄົນເນາະ ເດີນທາງມາຫຼາຍຫຼັກຫຼາຍໂລແລ້ວເນາະ ບໍ່ຄ່ອຍເຫັນມີລົດຈັກຜ່ານມາຈັກຄັນເລີຍເນາະ ເສັ້ນທີ່ບ່າວໄທບ້ານນອກກຳລັງຈະອອກສູ່ເມືອງບົວລະພາເນາະທຸກຄົນ. ເພາະຫຍັງລົດຈັກຈຶ່ງບໍ່ແລ່ນມາຈັກຄັນທຸກຄົນ? ເພາະວ່າຫົນທາງມັນມີຂີ້ຝຸ່ນຫຼາຍເນາະ ແລະກະບໍ່ໄດ້ມີຂີ້ຝຸ່ນຢ່າງດຽວ ມີຂຸມພ້ອມເນາະທຸກຄົນເນາະ. ສຸດອະລັງການພີ່ນ້ອງ. ເສັ້ນທາງເສັ້ນນີ້ເນາະທຸກຄົນ ບໍ່ມີລົດຈັກແລ່ນມາຈັກຄັນເລີຍທຸກຄົນເນາະ ເພາະວ່າເສັ້ນນີ້ມີແຕ່ລົດດາມເນາະ ທີ່ຈະແລ່ນແກ່ຫີນ ແກ່ດິນເນາະ ທີ່ຈະມາທາງນີ້ເນາະທຸກຄົນ. ລົດຈັກແມ່ນບໍ່ມີຈັກຄັນເລີຍ. ສຸດໆ ແລ່ນລົດສອງຄັນຕາມຫຼັງ ຕາຍຄັກໆ ພີ່ນ້ອງ. ເສັ້ນທາງນີ້ຜູ້ໃດໄປກ່ອນຄືໄດ້ປຽບເດີທຸກຄົນເດີ ຢ່າວ່າກັນເດີພີ່ນ້ອງ. ບ່າວໄທບ້ານນອກຄິດວ່ານະ ຖ້າຜູ້ໃດເດີນທາງໄປເສັ້ນນີ້ເນາະ ບໍ່ເກີນ 2 ເດືອນພີ່ນ້ອງເນາະ ດຽວປອດພັງໝົດເນາະ ແລະກະເປັນໄສ້ລົງຫ້ຳຕາຍແທ້ໆ ທຸກຄົນເລີຍເນາະ ເພາະວ່າຂຸມກໍເລິກເນາະ ຂີ້ຝຸ່ນກໍຫຼາຍທຸກຄົນ. ໂອ້ຍ ສະຫຼົບຕາຍຄັກໆເລີຍ. ຫົນທາງນີ້ຊິບອກໃຫ້ເດີ ບໍ່ໄດ້ມີແຕ່ຂີ້ຝຸ່ນຢ່າງດຽວເດີພີ່ນ້ອງ ມີຂຸມນຳ. ໂອ້ ຕາຍແລ້ວ ໃຊ້ເຫຼັກວາງເຂົ້າໄປອີກ. ໂອ້ ນີ້ນະຄັບ ວູ້ ສຸດຂະໜາດເລີຍຄັບ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກກັບອ້າຍນ້ອງຫວຽດນາມເນາະ ກໍມາຮອດຢູ່ທີ່ໝູ່ບ້ານຊົນນະບົດຂອງເມືອງບົວລະພາທຸກຄົນ. ໂອ້ ໝູ່ບ້ານນີ້ກໍໜ້າຢູ່ຫຼາຍເນາະ ບໍ່ມີຂີ້ຝຸ່ນແລ້ວ ຮອດໝູ່ບ້ານເດີພີ່ນ້ອງເດີ ເມືອງບົວລະພາເນາະ ແຂວງສະຫວັນນະເຂດພີ່ນ້ອງ. ໂອ້ ໄກອີ່ຫຼີເນາະ ໂພດໂພໝາກໂມໝາກແຕງພີ່ນ້ອງເອີຍ ຫົນທາງນີ້ບໍ່ຢາກຊິເວົ້າເນາະ. ມາຮອດນີ້ກະປະມານ 5 ໂມງແລງແລ້ວເດີພີ່ນ້ອງເດີ. ໜ້າຈະແມ່ນຕົວເມືອງບົວລະພາແລ້ວເນາະ ຕອນນີ້ເນາະ. ໂອ້ ເຈົ້າ ເພື່ອຊິມາຮອດພີ່ນ້ອງ. ລ້ຽວຂວາ. ຂັບຕໍ່ໄປອີກ 5 ກິໂລເມດ. ຕອນນີ້ບ່າວໄທບ້ານນອກກັບອ້າຍນ້ອງຫວຽດນາມເນາະ ກໍມາຮອດທີ່ຕະຫຼາດຂອງເມືອງບົວລະພາແລ້ວພີ່ນ້ອງເອີຍເນາະ. ເພື່ອຊິມາຮອດນີ້ ໂອ້ຍ ບໍ່ໃຫ້ໄດ້ເວົ້າເລີຍທຸກຄົນເອີຍ ເກືອບຊິຕາຍກາງທາງເນາະທຸກຄົນເນາະ. ໂອ້ ແລະບ່ອນນີ້ໜ້າຈະເປັນຕະຫຼາດເຊົ້າຂອງເມືອງບົວລະພາເນາະທຸກຄົນເນາະ. ຊຶ່ງຂອງກິນກໍຫຼາຍຢ່າງຢູ່ເດີພີ່ນ້ອງເນາະ ແລະທາງຫຼັງນີ້ເພິ່ນຈະມີຊີ້ນວົວຊີ້ນຄວາຍຂາຍເນາະທຸກຄົນເນາະ. ຖ້າແມ່ນຂອງປາໜ້າຈະຄິດວ່າປະມານຕອນເຊົ້າເນາະ ເພິ່ນຈະມາຂາຍເນາະທຸກຄົນ ແຕ່ຕອນນີ້ບັນຍາກາດທ່ຽງແລ້ວ. ຈຸດປະສົງທີ່ບ່າວໄທບ້ານນອກເດີນທາງໄປກັບອ້າຍນ້ອງຫວຽດວັນນີ້ເນາະພີ່ນ້ອງເນາະ ອອກໄປຊື້ຂອງເກົ່າເນາະ ປະເພດສາຍຄໍເງິນໂຕມັນຂາດເນາະ ແລ້ວກະເງິນຫ້າງ ເງິນກີບ ຫຼຽນຫົວນ້ຳເນາະທຸກຄົນເນາະ ບ່າວໄທບ້ານນອກຈະຮັບຊື້ເນາະ. ແລະບ່າວໄທບ້ານນອກມີສາຍຄໍເງິນ ມີອັນຕ່າງຫູເນາະ ມາຂາຍເນາະທຸກຄົນ ແຖວເຂດຊົນນະບົດເນາະ. ຕອນນີ້ສາວຜູ້ໄທນ້ອຍເມືອງບົວລະພາເນາະ ຊື້ຕ່າງຫູນຳບ່າວໄທບ້ານນອກຄູ່ໜຶ່ງເນາະ. ດຽວເຮົາຈະມາເບິ່ງນຳກັນວ່າເພິ່ນໃສ່ແລ້ວຈະເປັນຈັ່ງໃດ ງາມບໍ່ທຸກຄົນ. 16 ອໍ ຍັງເຂົ້າໂຮງຮຽນຢູ່ເນາະ. ສາວ 16 ປີເນາະ. ໂອ້ ພໍລະ 7,000 ເດ້. ນີ້ຜູ້ສາວ ຊື່ຈັ່ງໃດລະເຈົ້ານະ? ລັດ. ຊື່ລັດເນາະ. ໂອ້ ລັດສະໝີ ສາວລັດສະໝີ. ສ່ຳນີ້ໄດ້ຜູ້ບ່າວແລ້ວບໍ່ສ່ຳນີ້? ຍັງບໍ່ມີຜູ້ບ່າວ. ຍັງບໍ່ມີຜູ້ບ່າວມາລົມເທື່ອເນາະ. ໂອ້ ຍັງເຂົ້າໂຮງຮຽນ ຍັງເຂົ້າໂຮງຮຽນເນາະ. ອອກແລ້ວ. ອອກແລ້ວ. ເອົ້າ ຄືຟ້າວອອກ ຈະເອົາ ຊິເອົາຜົວແລ້ວຕິນີ້. ແນວມັນ ແນວມັນ. ມັນມີໄດ້ຜົວ. ໂອ້ ລາວວ່າອອກໂຮງຮຽນຊິເອົາຜົວ ແຕ່ວ່າບໍ່ມີເນາະ. ໂອ້ຍ ຜູ້ບ່າວ ອອກໂຮງຮຽນຈະໄດ້ຜົວ ບໍ່ມີຄົນເອົາ. ສະແດງວ່າຜູ້ບ່າວແຖວນີ້ນະຕາບອດຄັກເນາະ ຜູ້ສາວງາມໆ ບໍ່ມາເອົາບັດນີ້. ເຈົ້າເອົາ ເຈົ້າໃຫ້ມີຕາ. ຊັ້ນຂ້ອຍຊິເຫາະເມືອບັດເດີຊັ້ນ. ສາວຜູ້ໄທເມືອງບົວລະພາເນາະທຸກຄົນເນາະ ໜ້າຮັກຫຼາຍ ແຖມປາກຫວານອີກທຸກຄົນເນາະ. ສຳລັບຜູ້ໃດຢາກມາເປັນເຂີຍເມືອງບົວລະພາ ກໍມາເດີທຸກຄົນເດີ ຄ່າດອງບໍ່ແພງ ແມ່ຕູ້ເພິ່ນບອກເນາະ. ໂອ້ ມາໂລດເດີຜູ້ບ່າວເດີ ມາປະແປ້ງລາວແດ່ເດີ ປີໃໝ່ເດີ ລາວຍັງວ່າງ ບໍ່ມີຄົນປະແປ້ງເທື່ອ. ມາປະແກ້ມ. ເອີ ປະແກ້ມກໍໄດ້ບໍ່? ແພ້ແປ້ງຫອມແກ້ມເອົາເລີຍ ແຕ່ວ່າ ໂອ້ຍເນາະ ສາວຜູ້ໄທເມືອງບົວລະພາປາກຫວານເດີພີ່ນ້ອງເດີ. ຕອນນີ້ບ່າວໄທບ້ານນອກໄດ້ອອກຈາກເມືອງບົວລະພາແລ້ວເນາະ ກະຊຶ່ງຍັງເປັນເຂດຊົນນະບົດຂອງເມືອງບົວລະພາຢູ່ພີ່ນ້ອງເນາະ. ມາເບິ່ງທຳມະຊາດຂອງເມືອງບົວລະພາ ໂຄດງາມເລີຍທຸກຄົນເອີຍເນາະ. ບ່າວໄທບ້ານນອກຫາກໍເຄີຍເຫັນເນາະ ມີຫີນທີ່ມັນຕັ້ງ ທີ່ມັນປົ່ງຄືຈັ່ງໜໍ່ໄມ້ເນາະທຸກຄົນເນາະ. ໂອ້. ອັນນີ້ໝູ່ບ້ານປ່າກ້ວຍໃຕ້ເດີພີ່ນ້ອງເດີ ເມືອງບົວລະພາ ແຂວງສະຫວັນນະເຂດພີ່ນ້ອງ. ໂອ້ ໝູ່ບ້ານໜ້າຢູ່ແທ້ພີ່ນ້ອງເອີຍ ຕິດພູເຂົາເນາະ. ອັນແລ້ວສະໄໝອາຍຸ 17 18 ເນາະ. ໝົດເນາະ. ຢ່າໃຫ້ເວົ້າຜູ້ບ່າວເນາະ ເຕະເອົາເລີຍເນາະ. ໃຫ້ໄປຕາມຫຼັງເລີຍແມ່ ໄມ່ເຈະນີ້. ນີ້ ຖ້າອາຍຸສ່ຳນາງນ້ອຍນີ້ເນາະ ສ່ຳຜູ້ສາວສ່ຳນ້ອຍນີ້. ໂອ້ຍ ບໍ່ແມ່ນຜູ້ບ່າວຕີກັນຍ້ອນບໍ່ຈັກ. ເອີ ທຳມະດາເອີຍ ຜູ້ບ່າວເວດຕາຍເປັນຮ້ອຍເປັນພັນກໍຍ້ອນຜູ້ສາວນີ້ລະເບີ ຕອນເຂົາມາສົງຄາມ. ເອີ ເນາະ. ຕອນນີ້ບ່າວໄທບ້ານນອກມາຮອດທີ່ໝູ່ບ້ານນາປາງເນາະທຸກຄົນເນາະ ຊຶ່ງໝູ່ບ້ານຂອງເພິ່ນແມ່ນຢູ່ໄກຈາກຖະໜົນປະມານ 2-3 ຫຼັກເນາະທຸກຄົນເນາະ ແຕ່ວ່າເສັ້ນທາງເຂົ້າໄປຍາກຈັກໜ້ອຍ ເພາະວ່າມີຂີ້ຝຸ່ນຫຼາຍເນາະ ແຖວນີ້ເລີ່ມມີຂີ້ຝຸ່ນແລ້ວທຸກຄົນ. ແລະນ້ອງຄົນເສື້ອດຳນີ້ເນາະ ເປັນຜູ້ສາວງາມປະຈຳໝູ່ບ້ານນາປາງ ເມືອງບົວລະພາ ແຂວງຄຳມ່ວນເນາະທຸກຄົນເນາະ. ເພິ່ນມີສາຍຄໍເງິນເນາະ ໂຕມັນຂາດແລ້ວ ເພິ່ນຍັງມາປ່ຽນກັບຕ່າງຫູເນາະທຸກຄົນ. ວິນເທົ່າວິນຍັນນະ? ນາປາງ. ນາປາງບໍ່? ເອີ ຜູ້ສາວນາປາງເດີ ຜູ້ສາວນາປາງ. ເມືອງຫຍັງເກາະ? ບົວລະພາ. ບົວລະພາບໍ່? ປາຣຳຢູ່ໃນຫໍລະ. ໂອ້ຍ ສາວບົວລະພາ. ດອດເມືອງອັນບໍ່? ດອດເມືອງແມ. ເອົາຜູ້ສາວອາຍເນາະ ລາວມາຂາຍສາຍຄໍເງິນ ສາຍຄໍຄຳເບິ່ນບໍ່? ເບິ່ນນະລະ ແຕ່ງກະຢາກ. ແລ້ວແຕ່ງກໍຍາກວ່າ ໂອ້ຍ ນີ້ໆໆ ມາເລືອກເອົານີ້ ມັກຜູ້ໃດເລືອກເອົາເລີຍນີ້. ສາວບ້ານນາປາງນີ້ເນາະ ຂີ້ຄຸຍເດີພີ່ນ້ອງເດີ. ປິ່ນຫຼັງໃສ່ຕະຫຼອດເລີຍ ໂອ້ ຖາມບ້ານກໍບໍ່ບອກເນາະ. ຕອນນີ້ກໍອອກມາຈາກໝູ່ບ້ານນາປາງເນາະ ເມືອງບົວລະພາ. ຕອນນີ້ກໍມາແວ່ພັກກິນນ້ຳເນາະ ແຖວອັນຮ້ານຂ້າງທາງນີ້ລະພີ່ນ້ອງ. ເສັ້ນນີ້ໜ້າຈະໄປຮອດເມືອງມະຫາໄຊເນາະ ແລ້ວກະເມືອງອັນຍົມມະລາດ ໜ້າຈະໄປພຸ້ນລະພີ່ນ້ອງເນາະ. ແຕ່ວ່າອອກມານອກນີ້ຫົນທາງໂຄດດີເລີຍເນາະ ແຕ່ວ່າເຂົ້າໄປໃນໝູ່ບ້ານນີ້ ໂອ້ຍ ພີ່ນ້ອງ ບໍ່ໃຫ້ເວົ້າເນາະ ອາກາດໂຄດຮ້ອນເລີຍພີ່ນ້ອງເນາະ. ບ້ານປ່າກ້ວຍໃຕ້ເນາະນີ້ ແວະມາກິນນ້ຳຢູ່ຮ້ານຂ້າງທາງເດີພີ່ນ້ອງ. ນີ້ຜູ້ບ່າວຫວຽດມີແຕ່ຄົນຫຼໍ່ເນາະ ໜ້າຕາຫຼໍ່ ແຕ່ເບິ່ງໃກ້ໆໜ້າມີແຕ່ຂີ້ຝຸ່ນເດີ. ເດີນທາງໄປນຳກັນເນາະ ບໍ່ໄດ້ເວົ້າລາວຈັກເທື່ອເລີຍ. ໂອ້ ເສັ້ນທາງໄປເມືອງມະຫາໄຊນີ້ໂຄດດີເລີຍເນາະ ງາມໆ. ຜູ້ ທາງໄປຮອດພຸ້ນລະທຸກຄົນ. ສະພາບພີ່ນ້ອງ ໂອ້ ຂີ້ຝຸ່ນເນາະ ມາທາງເວລະ ຊອດເມືອງບົວລະພາເນາະ ແລ້ວກະເຂົ້າແວ່ໄປຊົມບັນຍາກາດໝູ່ບ້ານນາປາງ ຂີ້ຝຸ່ນເຕັມເລີຍພີ່ນ້ອງ. ແລະຕອນນີ້ເຮົາຊິໄດ້ເດີນທາງ ແລ້ວກະມຸ່ງໜ້າໄປສູ່ເມືອງມະຫາໄຊເນາະ ໄປເສັ້ນນີ້ແຫຼະພີ່ນ້ອງ. ດຽວໄປຮັບຊົມ ແລ້ວກະເບິ່ງບັນຍາກາດນຳກັນເດີທຸກຄົນເດີ. ເດີນທາງກັນຕໍ່ເນາະບັດນີ້. ໂອ້ ສະພາບແຕ່ລະຄົນນີ້ ບໍ່ໃຫ້ເວົ້າເນາະ ນີ້ ນີ້ ໂອ້ ຕາຍ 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 ສະພາບນີ້ ໄປຊື້ເຄື່ອງເນາະ. ຫຼັງຈາກກິນນ້ຳກິນໃນທຸກຄົນ let's go ເດີນທາງກັນຕໍ່ເນາະ. ໂອ້ ຫົນທາງຊິໄປເມືອງມະຫາໄຊ ເມືອງໄຊບົວທອງຕອນນີ້ເນາະ ໂຄດດີເລີຍເນາະ ເປັນເສັ້ນທາງອອກຈາກເມືອງບົວລະພາເດີທຸກຄົນເດີເນາະ. ຫົນທາງນີ້ເນາະ ໂຄດດີໂຄດງາມເລີຍ ມີທຳມະຊາດອີກ. ອາກາດເລີ່ມຮ້ອນອີກແລ້ວທຸກຄົນເນາະ. ໂອ້ຍ ໂຄດຮ້ອນຄັກເນາະ ອາກາດເນາະ ແດດຄັກຂະໜາດເລີຍທຸກຄົນເນາະ. ພີ່ນ້ອງ ຫີນນ້ຳ ໂອ້ຍ ບັກໃຫຍ່ຄັກຂະໜາດພີ່ນ້ອງ. ບ່າວໄທບ້ານນອກຫາກໍເຄີຍເຫັນເນາະນີ້. ນີ້ ໝູ່ບ້ານນາຮີ ອີກ 38 ຫຼັກເດີພີ່ນ້ອງ. ໂອ້ ເສັ້ນນີ້ເນາະ ໂຕ ແຕ່ວ່າອາກາດຮ້ອນຫຼາຍພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຢູ່ດີມີແຮງ ຢູ່ແດງມີຮີເດີ ຢູ່ກັບທຳມະຊາດ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ໂອ້ ໂຕ ງາມເນາະ ໝູ່ບ້ານເພິ່ນນີ້. ໂອ້ ໂອ້ ງາມຄັກຂະໜາດເລີຍພີ່ນ້ອງ. ອັນນີ້ຄືບັນຍາກາດຍາມແລງເດີພີ່ນ້ອງ ທີ່ບ້ານນາແຊວເນາະ. ມາເຈົ້າ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກກໍຢູ່ທີ່ຂົວຂ້າມເຊບັ້ງໄຟເນາະພີ່ນ້ອງ. ນີ້ເນາະ ໂອ້ ພີ່ນ້ອງ ເຊບັ້ງໄຟນີ້ໂຄດກວ້າງເລີຍເດີພີ່ນ້ອງເດີ. ແລ້ວກະກະແສນ້ຳແຮງເນາະພີ່ນ້ອງ. ດຽວບ່າວໄທບ້ານນອກຊິຖ່າຍໃຫ້ເບິ່ງເນາະ. ທຸກຄົນ. ອໍ ໂຕ ນີ້ເນາະ ຄັ້ງແລກຂອງຊີວິດເນາະ ທີ່ໄດ້ເຫັນຂົວຂ້າມເຊບັ້ງໄຟພີ່ນ້ອງ. ໂອ້ ງາມຫຼາຍພີ່ນ້ອງ. ນີ້ ໂອ້ ເນາະ ພີ່ນ້ອງເອີຍ ເຊບັ້ງໄຟນີ້ ນ້ຳໄຫຼໂຄດແຮງເລີຍພີ່ນ້ອງເນາະ. ແລະຕອນນີ້ບ່າວໄທບ້ານນອກຈະໄດ້ເດີນທາງໄປເມືອງຍົມມະລາດ ແລະກະເມືອງນາກາຍເນາະທຸກຄົນເນາະ. ໂອ້ ຫົນທາງຈາກເມືອງມະຫາໄຊເນາະ ໄປເມືອງນາກາຍ ເມືອງຍົມມະລາດນີ້ ເປັນຫົນທາງດີເລີຍທຸກຄົນ. ນີ້ເປັນນາແຊງເດີພີ່ນ້ອງເດີ. ໂອ້ ຄັກເນາະ ເພິ່ນເຮັດນາແຊງ. ໂອ້ ງາມໆ ພີ່ນ້ອງ ມີພູເຂົາເນາະ ຕີນພູກໍຈະມີທົ່ງນາ ນາແຊງພີ່ນ້ອງເນາະ. ໂອ້ ງາມຫຼາຍພີ່ນ້ອງເອີຍ ທຳມະຊາດເມືອງລາວ. ປານໃນໜັງເລີຍພີ່ນ້ອງເອີຍເນາະ. ວ້າໂຕ ຂາຕັ້ງນີ້ພີ່ນ້ອງເອີຍ ໂອ້ ສຸດຍອດອະລັງການເລີຍ. ນີ້ປານໃນໜັງເລີຍທຸກຄົນ. ປາດ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍເນາະ. ເສັ້ນທາງຈາກເມືອງມະຫາໄຊໄປເມືອງຍົມມະລາດເນາະ ທຳມະຊາດຢູ່ແຄມທາງ. ໂອ້ ງາມ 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 ງາມ. ຕອນນີ້ບ່າວໄທບ້ານນອກເໝືອນກຳລັງນອນຝັນຢູ່ເລີຍເນາະທຸກຄົນເນາະ. ໂອ້ ຫົນທາງພີ່ນ້ອງເອີຍ ຈັ່ງແມ່ນດີ ຈັ່ງແມ່ນງາມ ທຳມະຊາດເນາະ. ປາດ ພີ່ນ້ອງ. ນີ້ພີ່ນ້ອງ ນ້ຳເທີນເນາະ ເສັ້ນທາງໄປເມືອງຍົມມະລາດ. ເພິ່ນກຳລັງຈັດງານບຸນປີໃໝ່ລາວປະຈຳປີ 2026 ຂອງເມືອງນາກາຍເດີພີ່ນ້ອງເດີ. ໂອ້ ບັນຍາກາດໂຄດຫຼາຍຄົນເນາະ. ດເລີຍພີ່ນ້ອງ ເດີນທາງຄລິບນີ້ເນາະ. ຫົນທາງເຂົາເຈົ້າກຳລັງແປງເນາະ ກຳລັງເຮັດໃໝ່ພີ່ນ້ອງ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກມາຮອດທີ່ໝູ່ບ້ານທົ່ງເນາະ ຫຼືວ່າໝູ່ບ້ານນາດານ ເມືອງນາກາຍ ແຂວງຄຳມ່ວນພີ່ນ້ອງ. ໂອ້ ໝູ່ບ້ານນີ້ເນາະ ເຊື່ອເລີຍວ່າລົງໄປເລິກປານນີ້ເນາະ ເພາະວ່າໝູ່ບ້ານນີ້ເຮົາຕ້ອງລົງມາຈາກພູເຂົາຈຶ່ງມາຮອດໝູ່ບ້ານນີ້ເນາະ. ນີ້ເປັນໝູ່ບ້ານເພິ່ນເດີພີ່ນ້ອງ. ບໍ່ໜ້າເຊື່ອວ່າຈະຊິມີໝູ່ບ້ານຢູ່ໃນນີ້ເນາະ. ພີ່ນ້ອງ ແລະຕອນນີ້ບ່າວໄທບ້ານນອກກໍມາພໍ້ກັບຊາວໝູ່ບ້ານນາດານເນາະ ຊາວບ້ານປ່າລຶກຂອງເຂດຊົນນະບົດຂອງເມືອງນາກາຍເນາະທຸກຄົນ. ຄືນ້ອງສາວຄົນນີ້ລາວກຳລັງປັ່ນຝ້າຍເນາະ ຊິຫຍິບໝອນ ຫຼືວ່າຫຍິບຜ້າຫົ່ມເນາະທຸກຄົນເນາະ. ໂອ້ ຜູ້ສາວງາມທຳມະຊາດເນາະ ຊາວເມືອງນາກາຍເນາະ. ຄືຊົນເຜົ່າທາງນີ້ເນາະພີ່ນ້ອງ ເວລາເອົາຜົວນະ ຕ້ອງເອົາຜ້າຫົ່ມກັບໝອນໄປນຳ ປະມານນີ້ເນາະ. ຄິດວ່າຜູ້ບ່າວຊື້ມາໃຫ້ ບໍ່ແມ່ນບໍ່? ເອີ ພີ່ນ້ອງ ນີ້ເນາະ ຄິດວ່າຜູ້ບ່າວຊື້ໃຫ້ ທາງບ້ານຂ້ອຍຜູ້ບ່າວຊື້ໃຫ້ໄດ໋. ຄັນຜູ້ບ່າວຜູ້ສາວມັກກັນ ແລ້ວກະເຂົາຊື້ໃຫ້ຈັ່ງຊີ້ນະ ຜ້າຫົ່ມບໍ່ ສາດຫຍັງ ໝອນ. ແມ່ນ ພວກແວ່ນເຂົາກະຜູ້ບ່າວສວມໃຫ້ຈັ່ງຊີ້. ໄດ້ຜູ້ບ່າວແລ້ວບໍ່ນີ້? ໂສດ. ຍັງໂສດ. ໂອ້ຍ ຜູ້ສາວບ້ານນາດານ ເມືອງນາກາຍເນາະທຸກຄົນເນາະ ຍັງໂສດ ແລ້ວກະຈີບງ່າຍເນາະພີ່ນ້ອງ. ສຳລັບຜູ້ໃດຢາກເປັນເຂີຍກໍມາເດີພີ່ນ້ອງ ແຕ່ວ່າຫົນທາງກະໄກເນາະ ຍອມຮັບວ່າໄກທີ່ສຸດເນາະ ເພາະວ່າບ່າວໄທບ້ານນອກກໍບໍ່ເຄີຍອອກເດີນທາງໄກປານນີ້. ແຕ່ກໍບໍ່ໜ້າເຊື່ອວ່າຕົວເອງຊິມາຮອດໝູ່ບ້ານແຫ່ງນີ້ເນາະທຸກຄົນເນາະ. ມາທຸກຄົນ ຕອນນີ້ພາທຸກຄົນມາເບິ່ງເນາະ ເຂົ້າງາມນາແຊງຂອງເມືອງນາກາຍທຸກຄົນ. ໂອ້ຍ ງາມຂະໜາດເລີຍເນາະ ເພາະວ່າໝູ່ບ້ານແຖວນີ້ໜ້າຈະບໍ່ອຶດເຂົ້າອຶດນ້ຳ ຄືຈາກໝູ່ບ້ານບ່າວໄທບ້ານນອກດອກເນາະພີ່ນ້ອງເນາະ. ເພາະວ່າເພິ່ນເຮັດນາແຊງໄດ້ທຸກປີ ນາມີນ້ຳເຮັດໄດ້ສະບາຍ ເຂົ້ານະບໍ່ອຶດເນາະ. ຫຼັງຈາກທີ່ເດີນທາງຈາກເມືອງນາກາຍແລ້ວພີ່ນ້ອງເນາະ ຕອນນີ້ຊິໄປໝູ່ບ້ານໜອງອຽນເນາະທຸກຄົນເນາະ ເພາະວ່າມີລູກຄ້າແຊັດມາບອກວ່າມີຂອງເກົ່າຂອງຮ້າງຂາຍເນາະທຸກຄົນເນາະ. ດຽວເຮົາຈະໄປຊື້ ແຕ່ວ່າມາເບິ່ງຫົນທາງພີ່ນ້ອງເອີຍ ຫົນທາງ ຫົນທາງ ຕາຍ ຕາຍ ຕາຍຄັກໆ ພີ່ນ້ອງເນາະ. ຖ້າມີລົດໃຫຍ່ແລ່ນໄປໜ້ານີ້ ຖືວ່າຈົບເນາະ ລົດຈັກນີ້ເນາະ ຕ້ອງໄດ້ຢຸດກ່ອນປະມານ 30 ຫຼືວ່າ 20 ນາທີເນາະ ປະມານນີ້ແຫຼະທຸກຄົນ. ປູດ ຕາຍ ຕາຍທຸກຄົນ ບ່າວໄທບ້ານນອກບໍ່ມີໝວກກັນນັອກເນາະ ມີແຕ່ແພອັດປາກເນາະ. ຂໍພັກແປັບໜຶ່ງກ່ອນເນາະ. ດັນເນາະ ເອົາທາງໜ້າພີ່ນ້ອງເອີຍ. ໂພດ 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 ລົດຈັກຕ້ອງໄຕ່ຕາເນາະ ຕ້ອງເປີດໄຟເນາະ ຖ້າບໍ່ເປີດໄຟນີ້ຢ້ານຕຳກັນພີ່ນ້ອງ. ຄືບັນຍາກາດ ໂອ້ ເບິ່ງເນາະ ເດັກນ້ອຍກຳລັງໄປໂຮງຮຽນເນາະ ສາວນ້ອຍ. ໂອ້ຍ ອີຫຼ້າເອີຍ ຮອດໂຮງຮຽນນີ້ ຢ້ານໜ້າຂາວເລີຍລະ. ບໍ່ຕ້ອງແຕ່ງໜ້າ ມາແຕ່ເຮືອນກໍໄດ້ ມາແຕ່ງແຄມທາງນີ້ໂລດ. ພີ່ນ້ອງ ລົດໃຫຍ່ເນາະ ຈົນບໍ່ເຫັນເລີຍ ເຫັນແຕ່ດຳໆຊື່ໆເນາະ. ໂອ້ ຈະໄດ້ເງິນມາແຕ່ລະກີບເນາະ. ເບິ່ງເອົາຈາກການເດີນທາງນີ້ແຫຼະເນາະ. ເບິ່ງລົດສອງແຖວເນາະ. ໂອ້ ຫົນທາງພີ່ນ້ອງເອີຍ ບ້ານບຸງເບົາ ນາຄາຍ. ສຸດເລີຍຄັບ. ໂອ້ຍ ຕາຍ ຕາຍ ຕາຍ. ໂຕ ເອົາເນາະ. ພີ່ນ້ອງເອີຍ ຕອນນີ້ກໍຍັງບໍ່ທັນຮອດໝູ່ບ້ານເພິ່ນເທື່ອເນາະ. ນີ້ ກຳລັງແວະພັກຂ້າງທາງພີ່ນ້ອງເອີຍ ຫຼັງຈາກກິນຂີ້ຝຸ່ນມາເມື່ອກີ້ເນາະ. ເບິ່ງພູເຂົາພີ່ນ້ອງ ນີ້ ໂຕ ນີ້. ເອົາຄວາມສູງພີ່ນ້ອງນີ້ ໂອ້ ໂຕ ຜູ້ ຜູ້ ໂອ້ ໂອ້ໂຫ ສູງເກີນ ຈົນຮອດເມກຮອດເຜື່ອພຸ້ນ. ກັນ ບາງທີກໍໄປຫວຽດນາມກໍ ເຄືອເຂົາກໍ 70 ຫຼັງ. ຕອນນີ້ມາຮອດແລ້ວເດີ ເຮືອນເອື້ອຍເພິ່ນເນາະ ຫຼົງທາງຕະພຶດຕະພືເນາະ. ນີ້ເດີ ສາວ ຫຼົງທາງບໍ່ຄືຫຼົງໃຈເດ້ເນາະ. ໂອ້ ຫຼົງໃຈກໍຊິໄດ້ຖິ້ມປະໄວ້ຜູ້ໜຶ່ງແລ້ວຢູ່ນີ້. ນີ້ຜູ້ສາວ ຜູ້ສາວງາມບ້ານນາບໍ່ເດີ ຈັບບໍ່ໄດ້ ເມືອງຍົມມະລາດ ເອົາແຕ່ຈັບໄກ່ພັດ ແຂວງຄຳມ່ວນເນາະ. ຕອນນີ້ເຂົາເຈົ້າກຳລັງຈັບໄກ່ເນາະ ເພິ່ນຊິຕົ້ມໄກ່ ຫຼືວ່າຂົ້ວໄກ່ກິນເນາະມື້ນີ້. ໂອ້ ຜົວຫວຽດເນາະ ມາສາວລາວ ເງີຍຫວຽດດຽວເງີຍລາວ ຮັກນ້ອງ ນ້ອງລາວ. ໂອ້ ລູກສາວງາມຂະໜາດເລີຍ. ສະບາຍດີ ໃສ່ຟິວເຕີໄດ້ແລ້ວ ໄດ້ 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 ຊິເຮັດຂາວກວ່ານີ້ອີກ. ຄົນງາມຢູ່ແລ້ວ ບໍ່ຕ້ອງຢ້ານດອກ ບໍ່ມີຟິວເຕີ ບໍ່ໃສ່ຟິວເຕີກໍໄດ້. ງາມແບບປີເນາະ ເອົາຕົວຈິງເລີຍ. ໂອ້ ລູກສາວກໍງາມໄດ້ແມ່ຂະໜາດເນາະ. ເວົ້າອີ່ຫຼີ ບໍ່ໄດ້ຂີ້ຕົວະ. ສະບາຍດີ ພໍ່ກໍງາມ ແມ່ກໍງາມ ແບບແມ່ນແຫຼະ. ລົມຜູ້ບ່າວທາງໃດເດ້ດຽວນີ້? ສາວຍ່ຽວ ບໍ່ ລົມ ເງີຍຫວຽດລະຄົງອຽວເງີຍລາວ ເງີຍລາວ ເງີຍຫວຽດອຽວເງີຍ ລາວ ເງີຍລາວລະສາວຍ່ຽວລະ ເງີຍຫວຽດລະຄົງອຽວ ເງີຍລາວມາຄົງອຽວ ເງີຍລາວຄົງອຽວເງີຍຫວຽດ ເງີຍລາວລະລາມກະຈິກົງຄົງກໍ ມາເງີຍລາວລາມກະຈິກົງຢອຍ. ໂອ້ຍ ໜຸ່ມຫວຽດ ຄົງງອນ ບ່າວຫວຽດຈີບສາວລາວບັດນີ້. ຄົງງອນແຕ່ວ່າເດືອກ ເດືອກ ແນວເງີຍຫວຽດ ເງີຍລາວເຮັດເງີຍຫວຽດ ປານນັ້ນເພິ່ນເວົ້າວ່າເວົ້າຫວຽດບໍ່ໄດ້. ໂອ້ຍ ຕາຍ ເດືອກໄດ້ ເຮັດເງີຍຫວຽດລະເດືອກໄດ້ ລາມອັນເດືອກໄດ້. ເງີຍລາວລະຕິງຫວຽດລະຄົງຫວຽດ ເງີຍຫວຽດລະເຕັງລາວ ມາຢອຍງາ ເງີຍລາວມາບຽດກະເຕັງຫວຽດງາ ເງີຍຫວຽດລະເຕັງລາວ ເງີຍລາວລະເຕັງຫວຽດ ເງີຍຫວຽດມາເວົ້າພາສາລາວ. ໂອ້ ລາວໄດ້ລູກສາວງາມອີ່ຫຼີພີ່ນ້ອງ. ໄດ້ຜູ້ບ່າວແລ້ວວະນີ້? ບໍ່ ບໍ່ ໂສດ ແມ່ນບໍ່? ເຂົາວ່າຜູ້ສາວເມືອງຍົມມະລາດນີ້ຫຼາຍໃຈເຂົາ ໃຈດຽວເລີຍ ໃຈດຽວ ໃຈດຽວແຕ່ຫຼາຍຄົນບໍ່? ສະບາຍດີ. ກະໄນອັນໄນດອກ ເກີນໄນດອກ. ພາກັນມາແຕ່ໃສ? ມາແຕ່ເມືອງມະຫາໄຊ ບົວລະພາ. ຢູ່ບົວລະພາ ແມ່ນ ອອກມາທາງມະຫາໄຊບໍ? ແມ່ນ. ອີນ້ອງ ຫວຽດ ຫວຽດຫວາ? ກະໝົດ ຊິມາເບິ່ງຜູ້ສາວຍົມມະລາດນີ້ແລ້ວ ຜູ້ສາວບ້ານຄຳແຮ່ນີ້ແຫຼະ ບ້ານນາບໍ່ນີ້ແຫຼະ. ເທື່ອໜ້າເອົາຜູ້ບ່າວມາຫຼາຍກວ່ານີ້ ໄດ້ ໃຫ້ເຈົ້າເລືອກເອົາເລີຍ. ມາແວ່ເຮືອນຂ້ອຍກໍໄດ້. ໂອເຄຊັ້ນ. ເອົ້າ ຜູ້ບ່າວນີ້ຍັງບໍ່ຖືກໃຈເທື່ອບໍ່ນີ້? ຍັງບໍ່ໄດ້ບໍ່? ມີແຕ່ເມຍເຂົາຈະມາເຕະແຂ້ວໄປເຮັດຈັ່ງໃດ? ບໍ່ ບໍ່ມີເມຍ. ແມ່ນບໍ່? ລຸກເບິ່ງນະ ຜູ້ສາວຖາມມີເມຍ. ເຈົ້າຊື່ຈັ່ງໃດ? ຊື່ນີ້. ຊື່ນີ້. ຈັກປີລະ? 21. 21 ປີເນາະ. ໂອ້ ສາວນີ້ 21 ປີ. ໝູ່ບ້ານຫຍັງ? ບ້ານໜອງອຽນ. ຮະ? ໜອງອຽນ. ບ້ານໜອງອຽນ. ແມ່ນ. ອໍ ນ້ອງນີ້. ໂດຍ ແມ່ນ. ຈັກປີເກາະ? 21. 21. ອາຍຸລາວປານ 17 18 ນີ້ແຫຼະພີ່ນ້ອງ. ເປັນຜູ້ສາວຂຶ້ນໃໝ່ເດີ ຍັງໂສດເດີພີ່ນ້ອງ. ສຳລັບຜູ້ໃດຢາກມາລົມມາຄຸຍກະ ມີຜູ້ບ່າວຢາກມາລົມນີ້ ເຮັດຈັ່ງໃດ ມາລົມໄດ້ບໍ່ນີ້? ໄດ້ ໄດ້. ຊື້ເບຍ ກາຍມາແລ້ວກໍຮ້ອງວ່າຂຶ້ນລົດ. ອໍ ກາຍມາເລີຍ ຮ້ອງໃສ່ເລີຍ. ອໍ ແຕ່ວ່າຕ້ອງເອົາເບຍມານຳບໍ່? ຖືເບຍມານຳ. ອໍ ຄັນບໍ່ມີເບຍບໍ່ໄດ້ເນາະ. ບໍ່ໄດ້. ໂອ້ ຜູ້ສາວມັກກິນເບຍເດີພີ່ນ້ອງ. ຕ້ອງໃຫ້ເຂົາເຈົ້າຖືເບຍມານຳ. ວ່າແຕ່ສົງການນີ້ໄປຫຼິ້ນໃສເນາະ? ສົງການ. ສົງການຫວາ? ແມ່ນ ສົງການນີ້ໄປຫຼິ້ນໃສ? ກະປົກກະຕິກະກິນຢູ່ເຮືອນ ສ່ວນໃຫຍ່ກະບໍ່ໄດ້ໄປຫຼິ້ນໃສ. ບໍ່ຄ່ອຍໄປໃສບໍ່? ແມ່ນ. ອໍ ມີຜູ້ບ່າວມາກິນນຳຢູ່ບໍ່ສົງການ? ບໍ່ ມີແຕ່ກິນກັບໝູ່. ກິນກັບໝູ່ເທົ່ານັ້ນ. ແມ່ນ ຖ້າເຂົາເຈົ້າຢາກພາແຟນເຂົາເຈົ້າມາກະໄດ້. ອໍ ສະແດງວ່າເຈົ້າຍັງບໍ່ມີຄູ່ໄປຫຼິ້ນສົງການເທື່ອເດ້ນີ້ເນາະ. ຍັງ. ຖ້າເຂົາເຈົ້າໄປທ່ຽວ ເຂົາຈະໄປເມືອງຍົມມະລາດພຸ້ນບໍ່? ເຂົາໄປຫຼິ້ນຢູ່ຍົມມະລາດບໍ່? ຢູ່ອັນບ້ານໄຮ່ ເຂົາເຈົ້າກໍຈັດຢູ່ ແຕ່ວ່າຂ້ອຍເຄີຍໄປເດ້ ສອງເທື່ອ. ອໍ ເຂົາຈັດຢູ່ໃນອັນກາງນ້ຳບໍ່? ແມ່ນ້ຳບໍ່ ຫຼືວ່າຈັ່ງໃດ? ແມ່ນ ຢູ່ເຊ ຢູ່ອັນທາງເຂົ້າບ້ານໄຮ່ ເຈົ້າເຫັນບໍ່? ຟ້າວມາເດີຜູ້ບ່າວເດີ ມາປະແປ້ງລາວແດ່ເດີ. ເອີ ໃຫ້ປະຟຣີ ໃຫ້ຫອມແກ້ມພ້ອມ. ວ້າ ອີກແລ້ວ ຜູ້ສາວຍົມມະລາດນີ້ປາກຫວານອີກແລ້ວ ພີ່ນ້ອງເອີຍເນາະ. ເອົ້າ ຊິໄປໃສຕໍ່? ຊິໄປ ຊິໄປໃສມານີ້ ຈັກໜ່ອຍກໍເມືອແລ້ວ ຊິມານີ້ແຫຼະ ຕັ້ງໃຈມານີ້ແຫຼະນີ້. ແມ່ນບໍ່? ກັບເມືອທາງມະຫາໄຊ ຫຼືວ່າຊິໄປທາງນີ້? ກັບມະຫາໄຊ. ທາງນີ້ໄກກວ່າບໍ່? ທາງນັ້ນ ທາງໄປບົວລະພາ ໄກກວ່າ ເພາະວ່າທາງມັນຍາກ. ທາງຍາກເຂົາ ທາງຍາກອີ່ຫຼີ ຂີ້ຝຸ່ນ ຂະໜາດທາງນີ້ຍັງ ໂອ້ຍ ເມື່ອກີ້ນີ້ ຂ້ອຍບໍ່ເຄີຍໄປຈັກເທື່ອ ຈັກເທື່ອ ກໍເຄີຍຄິດວ່າໄປທາງໃດ ທາງໄກ ເຂົາເຈົ້າວ່າ ຂ້ອຍວ່າຊິໄປ ບໍ່ ແຕ່ວ່າທາງມັນເປັນຂຸມ ແລ້ວກະມັນມີຂີ້ຝຸ່ນຫຼາຍ ກໍເລີຍບໍ່ໄດ້ມາທາງນັ້ນ. ທີ່ຈິງຂ້ອຍກໍມາທາງພຸ້ນແຫຼະເດ້ ເຂົາເຈົ້າກໍວ່າມາທາງນີ້ມັນໄກກວ່າ ມັນໝໍກວ່າ ຂ້ອຍກໍເລີຍປ່ຽນໃຈວ່າທາງໃດບໍ່ມີຂີ້ຝຸ່ນ ເຂົາບອກວ່າມາທາງມະຫາໄຊເດ້ ບໍ່ມີຂີ້ຝຸ່ນ. ບໍ່ຄືກັນ ທາງພຸ້ນມັນຈະເປັນທາງຍາງ. ເຂົາເຈົ້າບໍ່ຄ່ອຍມາທາງນັ້ນບໍ່? ບໍ່ຄ່ອຍໄປທາງນັ້ນ. ບໍ່ເຄີຍໄປ. ອ້າວ ທາງດີເດ້ທາງນັ້ນ. ບັດນີ້ລະພີ່ນ້ອງ ບ່າວໄທບ້ານນອກເຊໂປນ ຊິບໍ່ໄດ້ກັບເຊໂປນແລ້ວເດີ ບັດນີ້ເດີ ຊິມາຫາລົມມາຄຸຍຜູ້ສາວແຖວນີ້ລະພີ່ນ້ອງ. ໄລ່ເມືອກໍບໍ່ເມືອແລ້ວເດ້ບັດນີ້. ຂາໄກ່ມັດແຂນເລີຍ ມື້ນີ້ເນາະ. ແມ່ນ. ປາກຫວານກັນເນາະພີ່ນ້ອງ. ສາວຍົມມະລາດນີ້ຄຸຍເກັ່ງເດີພີ່ນ້ອງເດີ. ອ້າວ ເຂົາເຈົ້າ ຈູອ້າຍກໍຢູ່ບ້ານດຽວກັນນະ? ບໍ່ ຄົນລະບ້ານ. ເຂົາເຈົ້າຢູ່ຫວຽດນາມ ຂ້ອຍຢູ່ເຊໂປນ. ເວົ້າລາວໄດ້ບໍ່? ບໍ່ໄດ້ ເວົ້າຫວຽດຢ່າງດຽວ. ເອົ້າ ແລ້ວຄົນລາວຈັກຄົນເດ? ຄົນດຽວຂ້ອຍນີ້ລະ ຄົນລາວຄົນດຽວ. ເຂົາເຈົ້າເປັນຄົນຫວຽດເບິດ? ຄົນຫວຽດເບິດ. ໂອ້ ສະເພາະຈູອ້າຍເຂົາຈະເວົ້າ ຈັກຖາມ ແມ່ນ ຄຳຫຍັງຂ້ອຍບໍ່ເຂົ້າໃຈ. ຜູ້ໃດຊິຈີບລາວ ຕ້ອງຕາມລາວໃຫ້ທັນເດີພີ່ນ້ອງເດີ ເພາະວ່າລາວແລ່ນໄວເນາະ. ຊິນັ່ງຢູ່ວັງເກົ່ານະ. ໂອ້ ຍັງບໍ່ມີຜູ້ບ່າວ ແມ່ນເຈົ້າຕົວະບໍ່ຈັກນີ້. ຍັງ ຍັງ. ຫຼືວ່າມີຄົນລົມແລ້ວບໍ່? ມີຄົນລົມແລ້ວບໍ່ໃນໂທລະສັບ? ກໍບໍ່ ແຕ່ຄັນເຂົາເຈົ້າແຊັດມາຖາມຊື່ແລ້ວກໍຫາຍໄປ ມີ. ອໍ ຍັງບໍ່ມີຄົນຄອງໃຈເທື່ອ. ຍັງ. ໂອ້ຍ ຜູ້ສາວ ເວົ້າຄືເນາະ ເວົ້າຄືເນາະ. ເອົາກະແທ້ ເວົ້າແທ້ເນາະ. ແມ່ນ. ໂອ້ ສົງການນີ້ຊິໄດ້ມານີ້ບໍ່? ບັດນີ້ບໍ່ຫຼິ້ນແລ້ວ ເຊໂປນ ປ່ຽນໃຈແລ້ວ. ມາໂລດ ມາໂລດເນາະ. ຢ່າບອກເດີ ມາຮອດແລ້ວກະຫົນທາງແບບນີ້ຍັງຊິໄລ່ກັບຄືນບໍ່ໄດ້ໃດ໋. ຊິຂ້າເປັດສູ່ກິນ. ອໍ ຂ້າເປັດສູ່ກິນອີກ. ເອົາ ມາເດີ ໃຜຊິມານຳບໍ່? ມານຳບໍ່? ເອີ ເອີ ມາ. ເອີ ລາວເຂົ້າໃຈຫວາ? ກະ ເຂົ້າໃຈນະ ເຂົ້າໃຈຢູ່ ເຂົ້າໃຈເລັກໆນ້ອຍໆນະ ເຂົ້າໃຈບໍ່ຫຼາຍ. ອໍ ຢູ່ຫວຽດນາມ người Việt Nam ບໍ່ເຂົ້າໃຈ. ເຈົ້າເວົ້າຫວຽດໄດ້ຢູ່ບໍ່? ບໍ່ຄ່ອຍໄດ້ເນາະ. ແມ່ເວົ້າໄດ້ເນາະ. ແມ່ເຈົ້າເວົ້າ ແມ່ເຈົ້າຄືເວົ້າເກັ່ງເນາະ. ແມ່ເວົ້າໄດ້ ພໍ່ເວົ້າບໍ່ໄດ້. ອໍ ນັ້ນເນາະ. ໂດຍ. ຜູ້ສາວແຖວນີ້ຄ່າດອງແພງບໍ່? ກະບໍ່ຮູ້ ບໍ່ໄດ້ສູ່ຖາມເຂົາເຈົ້າ ກະໜ້າຈະບໍ່ແພງປານໃດຕິບໍ? ອໍ ຄືເຈົ້ານີ້ ສົມມຸດຜູ້ບ່າວມາລົມນີ້ ເຈົ້າມີຜູ້ມັກຜູ້ຮັກນະ ເຈົ້າກໍຊິເອົາຄ່າດອງແພງບໍ່? ແພງປານໃດແຖວນີ້ນະ? ເຂົາແຕ່ງງານກັນແພງປານໃດ? ກະບໍ່ຮູ້ ມັນກະແລ້ວແຕ່ເຮືອນ ບາງເຮືອນເຂົາເຈົ້າບໍ່ຄ່ອຍມີແດ່ ເຂົາເຈົ້າກະບໍ່ເອົາແພງ. ອໍ ຕາມ ເວົ້າລວມແລ້ວກະຄືເບິ່ງຕາມຖານະຄອບຄົວ ແມ່ນບໍ່? ແມ່ນ ມັນກະແລ້ວແຕ່ ບາງເຮືອນເຂົາເຈົ້າກະຮຽກຮ້ອງຄ່າດອງຫຼາຍແດ່ ບາງເຮືອນກະບໍ່ຫຼາຍ. ຄືຈັ່ງເຈົ້ານີ້ຫຼາຍບໍ່? ແລ້ວແຕ່ແມ່ເລີຍ. ແລ້ວແຕ່ແມ່ບໍ່? ແມ່ນ. ລູກບໍ່ມີສິດເວົ້າຫຍັງ. ຂະໜາດຟຣີຍັງບໍ່ມີຄົນມາຈີບ. ຟຣີຍັງບໍ່ມີຄົນມາຈີບ. ໂອ້ຍ ອັນເອີ້ນຍົວຊົມພູ ໂອ້ຍ ເວົ້າຄືຂະໜາດເລີຍ. ເອົາກະແທ້. ໂອ້ ເພິ່ນເວົ້າ ຟັງເອົາເດີພີ່ນ້ອງເດີ ເປັນພະຍານນຳກັນເດີ ນີ້ສາມສີ່ຄົນເດີ. ລາວບອກວ່າ ຂະໜາດບໍ່ມີຄ່າດອງຟຣີ ຍັງບໍ່ມີໃຜມາຈີບ ເພິ່ນເວົ້ານະ. ສະແດງວ່າຜູ້ບ່າວແຖວນີ້ນະ ຕາບອດຄັກເນາະ ຄົນງາມປານນີ້ ເຂົາຍັງກາຍໄປກາຍມາເນາະ. ເຂົາບໍ່ແນມຊ້ຳ. ບໍ່ແນມຊ້ຳ. ແມ່ນ. ຕາບອດຄັກໆແຫຼະ. ນີ້ຕາສະຫວ່າງຄືບ່າວເຊໂປນນີ້ມາຮອດນີ້. ໂອ້ຍ ເອົາມາແຕ່ເຊໂປນພຸ້ນຫວາ? ແມ່ນ ມາໄກໃດ໋ ຕັ້ງໃຈຢາກມາຫາເດ້ນີ້. ບ້ານຢູ່ພຸ້ນ. ບ້ານຢູ່ພຸ້ນ ກໍຢູ່ພຸ້ນແຫຼະເນາະ. ເອົ້າ ເອົາຈັ່ງໃດ ບໍ່ເຊື່ອອີກ. ເລາະໄປຫຼາຍບ່ອນບໍ່? ເລາະໄປຫຼາຍບ່ອນ. ຂ້ອຍມາເຊໂປນ ແລ້ວກະມາເວລາອອກບົວລະພາ ແລ້ວກະມາອອກມະຫາໄຊເດ້ ອອກມະຫາໄຊ ແລ້ວກະມາຮອດພີ້ແຫຼະ. ແຜນຊິໄປແຂວງໃດຕໍ່? ແຜນນີ້ ຕອນນີ້ບໍ່ມີແຜນແລ້ວລະ ພໍໄດ້ພໍ້ຜູ້ສາວບ້ານຫຍັງນີ້? ບ້ານໜອງອຽນ. ບ້ານໜອງອຽນນີ້ບໍ່ຢາກມີແຜນໄປໃສແລ້ວ ຊິຢູ່ນີ້ແຫຼະ. ເອົາອີ່ຫຼີລະ ບໍ່ກັບບໍ່ໄປແລ້ວນີ້. ໄປຫາຊື້ງົວມາໃຫ້ໄປ ແຕ່ງກັບເຈົ້າ. ໄປໆ ໄປຊື້ງົວ. ຢ່າເອົາຄ່າດອງແພງຫຼາຍເດີ. ຖາມອີ່ແມ່ ແມ່ນລາວມາກໍຖາມລາວລະ ຄ່າດອງເທົ່າໃດວ່າຊີ້. ໂອ້ຍ ມື້ນີ້ແຫຼະ ມື້ນີ້ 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 ຢ່າພາເປີດນະ ຢ່າພາເປີດ ຢ່າພາເປີດ ວ່າຂ້ອຍຍັງລົມຜູ້ສາວຢູ່. ໂອ້ ບໍ່ເປີດເທື່ອ. ມື້ນີ້ນະພີ່ນ້ອງ ບ່າວໄທບ້ານນອກ ຜູ້ສາວຈັບໄກ່ເນາະ ຊິຜູກແຂນກັນ ຜູກແຂນກັນມື້ນີ້ເນາະ. ຈັບຜູ້ສາວໄດ້ບໍ່? ຜູກແຂນ ຜູກແຂນເມືອນຳກັນເລີຍເດີ ເນາະ ຜູກແຂນໄປຢູ່ເຊໂປນເລີຍເນາະ. ເອົາ ຢູ່ນີ້ບໍ່ແມ່ນບໍ່? ບໍ່ ໄດ້ພາໄປຢູ່ເຮືອນພີ້ແຫຼະເນາະ ໄປຢູ່ບໍ່ເຊໂປນນີ້? ຢູ່ແຖວໃດ? ແຖວເຊໂປນ. ມ່ວນບໍ່? ເຊໂປນກະກາຍເຊໂນໄປ. ເຄີຍໄປບໍ່ເຊໂນ? ຂ້ອຍມີແຕ່ກາຍໄປກາຍມາຊື່ ບໍ່ເຄີຍແວ່. ມ່ວນບໍ່? ກະມ່ວນຫັ້ນແຫຼະເຊໂປນ. ເຂົາເຈົ້າຫຼິ້ນສົງການຢູ່ຫັ້ນມ່ວນບໍ່? ເຂົາເຈົ້າຫຼິ້ນສົງການ ເຂົາເຈົ້າຈັດຢູ່ໃນກາງນ້ຳແມ່ນ້ຳເຊເລີຍ ຢູ່ຂົວໃຫຍ່ຫັ້ນ. ລອງມາເບິ່ງເດີ. ກາຍໄປຊ່ວງປີກາຍນີ້ເຫັນຢູ່. ງານນີ້ແຫຼະພີ່ນ້ອງເອີຍ ຊິໄດ້ເປັນເຂີຍບ້ານຍົມມະລາດເນາະ ເມືອງຍົມມະລາດນີ້ ບ້ານນາອຽນນີ້. ໂອ້ຍ ອຽນຫຼາຍບໍ່ແຖວນີ້? ໜອງອຽນ. ໜອງອຽນ ອຽນຫຼາຍບໍ່? ກະບໍ່ຮູ້ ແຕ່ກ່ອນກະໜ້າຈະຫຼາຍຕິເບາະ ແຕ່ຊ່ວງ ອໍ ດຽວນີ້ເຫັນຫຼາຍປີແລ້ວ ບໍ່ຄ່ອຍມີ. ອໍ ຖາມແດ່ ເວລາວ່າງໆຂອງເຈົ້ານີ້ເຮັດຫຍັງຊຸມື້ນີ້? ຍັງເຂົ້າໂຮງຮຽນບໍ່? ບໍ່ ບໍ່ ບໍ່. ອອກໂຮງຮຽນແລ້ວ? ແມ່ນ ເຮັດສວນ. ຄືຟ້າວອອກໂຮງຮຽນນະ? ຮຽນຈົບຫ້ອງໃດລະ? ມ.4 ມ.4 ອໍ ບໍ່ໄດ້ຮຽນຕໍ່. ບໍ່ໄດ້ຮຽນຕໍ່ ບໍ່ຢາກເປັນຕຳຫຼວດທະຫານນຳເຂົາບໍ່? ບໍ່ມີປັນຍາແລ້ວ. ບໍ່ມີປັນຍາ. ມ.4 ໂອ້ຍ ກໍເລີຍວ່າເພິ່ນວ່າອອກໂຮງຮຽນເນາະ. ຊິວາງເພງບໍ່? ນີ້ ໂອ້ ເນາະ ຕາຮັກຕາແພງເນາະ ເວົ້າເກັ່ງອີກເນາະ ຜູ້ສາວບ້ານນັ້ນ ໜອງອຽນນີ້ເນາະ. ໂອ້ຍ ລືມຕະຫຼອດຊື່ບ້ານເນາະ. ນ້ອງນີເນາະ ອາຍຸ 21 ປີເນາະ ຍັງໂສດລະວະ. ເຈົ້າແພ້ແປ້ງຢູ່ບໍ່? ສົງການກໍໄດ້. ບໍ່. ບໍ່ແພ້ແປ້ງ. ແມ່ນ. ອໍ ໄປບໍ່ເປັນ. ໄປບໍ່ເປັນ. ເອົ້າ ຖ້າແພ້ແປ້ງກໍຫອມແກ້ມເອົາເນາະ. ມາປະແປ້ງໂລດ ບອກຜູ້ບ່າວວ່າປະແປ້ງໂລດ. ວ່າງເນາະ. ວ່າງ. ມາລຸມໄດ້. ໄດ້. ໄດ້ມາເດີ. ນີ້ເນາະ ຜູ້ບ່າວຫວຽດນີ້. ໂອ້ຍ ເຂົາເຈົ້າຊິໄດ້ມາແທ້ໃດ໋ ເຈົ້າຢ່າຕົວະເດ້ນີ້. ມາໂລດ. ມາໂລດເນາະ. ມາໂລດເພິ່ນວ່າ. ມາແລ້ວກະໄລ່ກັບຄືນ ປະມານນັ້ນແຫຼະຄວາມໝາຍຂອງເພິ່ນເນາະ. ເມົາກ່ອນແລ້ວຄ່ອຍໄລ່ກັບ. ນີ້ເດີ ເຮືອນລາວຂ້າງທາງພີ່ນ້ອງ ຜູ້ໃດມາກາຍແຖວນີ້ກະແວະມາສະໜັບສະໜູນລາວເດີ. ເຈົ້າຂາຍເຄື່ອງຂະໜົມບໍ່? ຂາຍຂະໜົມແມ່ນບໍ່? ບໍ່ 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 ຂ້ອຍເຊົາຂາຍແລ້ວ. ຄືເຊົາລະ? ແຕ່ກະມີແຜນຊິຂາຍ. ຍ່າງເດີ ປິດປະຕູຄູ່ມື້ ຄູ່ມື້ເດີ. ມັນຂີ້ຝຸ່ນຫຼາຍ ຂາຍເຄື່ອງບໍ່ຄ່ອຍສະດວກປານໃດ. ບໍ່? ແມ່ນ. ໂອ້ ຂີ້ຝຸ່ນຫຼາຍເນາະ ເພິ່ນວ່າ. ອໍ ດຽວກໍໄດ້ທາງດີລະ. ແມ່ນ ທາງດີແລ້ວຄ່ອຍຂາຍ. ໂອເຄ ຖ້າເຈົ້າຂາຍໂທຫາແດ່ເດີ ດຽວຊິມາ. ໄດ້. ໂອ້ຍ ບັດນີ້ແລ້ວແຫຼະ ຕິດສະເໜ່ໝູ່ບ້ານນ້ອງອຽນແລ້ວບັດນີ້ ກັບບໍ່ໄດ້ ອອກບໍ່ໄດ້ ໄປບໍ່ເປັນເລີຍ ຫຼົງປ່າຢູ່ໃນນີ້ແຫຼະ. ຫຼົງປ່າ ຫຼົງເຂົາ ຫຼົງທຳມະຊາດ ຢູ່ບ້ານນ້ອງອຽນລະເດີ. ແມ່ກະໂສດ ລູກກະໂສດເນາະ ແມ່ນບໍ່? ວ່າແຕ່ແມ່ກະໂສດ ລູກກະໂສດບໍ່ບັດນີ້? ແມ່ນ. ໂສດທັງສອງແມ່ລູກເລີຍ. ນີ້ແມ່ກະໂສດເດີພີ່ນ້ອງເດີ. ໂສດເດີ. ແມ່ ແມ່ ເອົາເທົ່າໃດກະດອງລູກນີ້? ເອົາບໍ່ຫຼາຍ. ເທົ່າໃດ? ເມົາໜຶ່ງ. ເມົາໜຶ່ງ. ປາດ ຄືຫຼາຍໂພດ. ໂອ້ ຊິຫຼາຍໂພດຢູ່ໃສ ເມົາໜຶ່ງ. ແມ່ກະເບິ່ງຫົນທາງດີກວ່າແມ່ເອີຍ. ຈະເອົາບໍ່? ເອົາລະເນາະ. ຊິຫຼຸດໃຫ້. ຫຼຸດເທົ່າໃດ? ຄຳບາດໜຶ່ງກັບເງິນ 50 ລ້ານລະຢ່າ. ໂອ້ຍ ໄປເມືອ ເມືອ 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 ບໍ່ຢູ່ແລ້ວເດີ. ບໍ່ ອາຊີບຫຼັກໆຂອງເຈົ້ານີ້ເຮັດຫຍັງຊະນີ້? ຊຸມື້ນີ້ຢູ່ເຮືອນນີ້ເຮັດຫຍັງ? ເຮັດສວນຕອນນີ້. ເຮັດສວນ? ແມ່ນ. ສວນມັນບໍ່? ສວນຫຍັງ? ແມ່ນ. ສວນມັນຕົ້ນ. ອໍ ເຂົາຂາຍຈັ່ງໃດແຖວນີ້? ໂອ້ ບໍ່ເຄີຍໄປຂາຍ ມີແຕ່ແມ່ໄປ. ອໍ ແມ່ ມີແຕ່ແມ່ໄປຂາຍ. ເອົາ ບໍ່ຈັກລາຄາຂາຍເລີຍ. ແມ່ນ. ອໍ ລາວມີແຕ່ເຮັດຊື່ໆເນາະ ແລ້ວກະແມ່ລາວເປັນຄົນຂາຍເນາະ. ຊິວ່າເຮັດກະບໍ່ແມ່ນດອກ. ແມ່ເປັນຄົນຂາຍ ແລະເງິນເປັນລູກເປັນຄົນໃຊ້. ກະຂໍແດ່ໜ້ອຍ. ຂໍແດ່ໜ້ອຍໜຶ່ງ. ແຕ່ສ່ວນໃຫຍ່ກໍບໍ່ໄດ້ເຮັດວຽກຊ່ວຍລາວດອກ. ອໍ ແຕ່ກ່ອນກະເມຍຂ້ອຍຂາຍເຄື່ອງ. ໂດຍ ໂດຍ ໂດຍ. ແຕ່ມາຊ່ວງຫຼັງໆກະເຊົາຂາຍແລ້ວ ກະມາເຮັດສວນໃຫ້ແມ່ກະເລັກໆນ້ອຍໆ. ອໍ ມື້ນີ້ກິນເຂົ້ານຳແດ່ເດີ. ໄດ້. ດຽວກ່ອນກິນເຂົ້າຜູກແຂນກັນກ່ອນເນາະ. ຜູກແຂນກັນກ່ອນ ຈັ່ງຊິໄດ້ມີເຍື່ອໃຍຕໍ່ກັນເນາະ. ຄັນກໍບໍ່ຜູກແຂນໃສ່ກັນກໍບໍ່ໄດ້. ເອົາແຫຼະ ແບັດກະເບິດພີ່ນ້ອງເອີຍ. ດຽວຂໍອະນຸຍາດຊາດແບັດກ່ອນເດີພີ່ນ້ອງ. ໄປເບິ່ງໃນແມ່ກໍໄດ້ເດີ. ໄປໃຫ້ລູກພາໄປເບິ່ງແດ່ເນາະ ຜູ້ສາວແລ້ວພາໄປເນາະ. ເຂົາເຈົ້າຕົ້ມແລ້ວແລ້ວ. ຕົ້ມແລ້ວບໍ່? ແມ່ນ. ເຈົ້າທຳທ່າເປີດຊື່ໆນີ້ ຢາກເຮັດຄລິບນີ້. ເອີ ຈັກໜ້ອຍກ່ອນແມ່. ຈັກໜ້ອຍບໍ່? ຈັກໜ້ອຍກ່ອນ. ນີ້ເນາະພີ່ນ້ອງ ໂອ້ ຜູ້ສາວໃຈດີຂະໜາດເນາະ ມາເຮືອນລາວ ລາວຕົ້ມໄກ່ສູ່ກິນເນາະ. ບໍ່ໄດ້ງາມແຕ່ໜ້າຕາເດີ ໃຈດີພ້ອມ. ບໍ່ເປັນຕາບໍ່ໃຫ້ເມືອຊັ້ນເດນີ້. ແຕ່ວ່າຍາມລາວຮ້າຍກໍໃຈຮ້າຍຄືກັນເດີ ລາວຊິເຕະເອົາ. ແມ່ນບໍ່? ບໍ່ ບໍ່ແມ່ນເນາະ. ຮ້າຍບໍ່ເປັນດອກຄົນແບບນີ້ເນາະ. ແມ່ນ. ໂອ້ຍ ຄົນງາມຈັ່ງນີ້ໂສດໄດ້ຈັ່ງໃດວະ? ຫຼືວ່າເລືອກຫຼາຍບໍ່ ຫຼືວ່າຈັ່ງໃດ? ກໍບໍ່ ກໍບໍ່ໄດ້ເລືອກ. ບໍ່ໄດ້ເລືອກບໍ່? ແມ່ນ. ອໍ ແມ່ນບໍ່ນີ້? ເຂົາຄືກາຍມາຊັ້ນ ເຂົາຄືຜ່ານໄປຊະ ເຂົາຄືບໍ່ມາລົມຜູ້ສາວຜູ້ບ່າວນະ? ກະບໍ່ຮູ້ ບາງເທື່ອເຂົາເຈົ້າກະຖາມຈີບສອງສາມຄຳ ແລ້ວເຂົາເຈົ້າກໍໜີເລີຍ. ອໍ ຂ້ອຍຮູ້ຈັກບ່າວຕຽງຄຳຢູ່ໃດ໋. ແມ່ນບໍ່? ແມ່ນ ບ່າວຕຽງຄຳນາກາຍ ແຕ່ວ່າ ຂ້ອຍບໍ່ຮູ້. ແມ່ນບ່າວຕຽງຄຳນາກາຍບໍ່? ລາວເຮັດຄລິບຊ່ວຍເຫຼືອລາວນະ. ແມ່ນບໍ່? ລາວເຄີຍມາຖ່າຍເຈົ້າບໍ່? ບໍ່ ບໍ່ເຄີຍເນາະ. ບໍ່ຮູ້ຈັກ. ເອີ ບໍ່ຮູ້ຈັກ ແຕ່ແມ່ໜ້າຈະໄປຕິດຕາມເພິ່ນຢູ່. ອໍ ບັດນີ້ລະເຈົ້າຊິໄດ້ເປັນຄົນດັງເນາະ ຜູ້ບ່າວຊິມາຫາຫຼາຍແລ້ວບັດນີ້. ສາທຸ ຂໍໃຫ້ມີ. ລາວຍັງໄປຫາຂ່າວອັນ ຊ່ວຍເຫຼືອຄົນທຸກຍາກ. ແມ່ນບໍ່? ຊ່ວຍແລ້ວມາເຮັດຫ້ອງນ້ຳໃຫ້ໜ້ອຍ ຫ້ອງນ້ຳບໍ່ມີ. ດຽວຖ່າຍຄລິບກ່ອນເດີ ຖ້າມີ FC ຊ່ອຍນີ້ຊິໄປຊ່ອຍເລີຍນີ້. ຫາ FC ຊ່ອຍ. ອໍ ຈັ່ງໃດ ບໍ່ມີນະ ຫ້ອງນ້ຳກໍຍັງບໍ່ມີນະ. ຍັງບໍ່ໄດ້ຫ້ອງນ້ຳບໍ່ນີ້? ບໍ່ມີ ຫ້ອງນ້ຳກໍບໍ່ມີ ເຮືອນໃຜກໍບໍ່ມີຫະ. ເບິ່ງປ່າດົງເຂົາກໍດຸ. ອໍ ອັນນີ້ເປັນເຮືອນຄົວເນາະ. ເວລາຝົນນີ້ກໍຄືຊິລຳບາກຈັກໜ່ອຍເນາະ. ເວລາຝົນມັນກໍຮົ່ວໝົດເລີຍ. ມາເດີ ສຳລັບຜູ້ໃດຢາກຈີບລູກສາວລາວ ມາເຮັດຫ້ອງນ້ຳໃຫ້ເດີ ນີ້ເດີ ລາວເປັນແຟນໃຫ້ເລີຍ. ເປັນແຟນກໍໄດ້ ເປັນເມຍກໍດີ. ແມ່ກໍໄດ້ ໂສດຄືກັນ. ແມ່ກໍໂສດ ລູກກໍໂສດ. ປາກຫວານທັງສອງແມ່ລູກເນາະ. ບໍ່ທຳມະດາເດີ ບໍ່ທຳມະດາເດີ ສຳລັບຜູ້ໃດຊິມາລົມເນາະ. ຜູ້ບ່າວໄທລົມບໍ່? ຮະ? ຜູ້ບ່າວໄທລົມບໍ່? ຜູ້ບ່າວ ຜູ້ບ່າວໄທລົມບໍ່? ຜູ້ບ່າວໄທ ແມ່ນ. ກະບໍ່ໄດ້ຈຳກັດ ກະລົມໄດ້ເບິດ. ລົມໄດ້ເບິດ. ແມ່ນ. ຄັນວ່າລົມຖືກໃຈກັນກະຄ່ອຍວ່າ ແມ່ນບໍ່? ແບບເຂົ້າໃຈກັນນະ. ແມ່ນໆ ແຕ່ກະ ມັນໄກໂພດບໍ່? ບໍ່ໃດ ມັນກໍບໍ່ໄດ້ກ່ຽວໃດ. ມັນບໍ່ໄດ້ກ່ຽວບໍ່? ແມ່ນ. ອໍ ຄວາມຫ່າງໄກນີ້ຄືມັນບໍ່ໄດ້ກ່ຽວ. ແຕ່ມັກຜູ້ຊາຍໃຈດີແດ່ຈັກໜ້ອຍ. ມັກຜູ້ຊາຍໃຈດີເນາະ. ແມ່ນ. ອໍ ໜ້າຕາເດຊະ? ໜ້າຕາຈັ່ງໃດກໍໄດ້. ຈັ່ງໃດກໍໄດ້. ແມ່ນບໍ່ ວ່າຈັ່ງໃດກໍໄດ້? ແລະ ມັນກໍແມ່ນ. ຕໍ່ໃຫ້ດຳຄືຖ່ານກໍໄດ້ ແຕ່ວ່າ ກໍໄດ້ ຖ້າວ່າລົມຖືກຄໍກະ. ຖ້າລົມຖືກຄໍ ເຮັດຈັ່ງໃດຈະໄດ້ຖືກຄໍຖືກໃຈນີ້? ລົມເນີ້ຍ ຈີບງ່າຍບໍ່? ຈີບງ່າຍບໍ່ຜູ້ສາວນີ້? ງ່າຍ. ຄືຈັ່ງເຈົ້າຈີບງ່າຍບໍ່? ກະຈີບງ່າຍ. ອໍ ຄືຈັ່ງເຈົ້ານີ້ຕ້ອງເອົາໃຈແບບໃດແດ່ ຈັ່ງຊິຈີບຕິດງ່າຍນະ? ມັກແບບໃດ ແບບ ກະບໍ່ໄດ້ມີສະເປັກຕາຍໂຕ. ບໍ່ມີສະເປັກຕາຍໂຕ. ແມ່ນ. ອໍ ຄືສົມມຸດມີຜູ້ບ່າວຢາກມາຈີບມາລົມນີ້ ຕ້ອງຄຸຍກັນ ລົມກັນເປັນມື້ບໍ່ ເປັນເດືອນ ຫຼືວ່າເປັນປີ ຫຼືວ່າຈັ່ງໃດ ຈັ່ງຊິໄດ້ຈີບໄດ້ ຄຸຍໄດ້ ເປັນແຟນໄດ້ນີ້? ກະບໍ່ດົນຂະໜາດນັ້ນ ກະລົມກັນປະມານສັກ 3 ອາທິດ. ສັກ 3 ອາທິດ ເດືອນໜຶ່ງ. ອໍ ຟັງເອົາເດີ ລາວເວົ້າ ລົມກັນສັກ 3 ອາທິດ ໜ້າຕາແບບໃດກໍໄດ້. ເວົ້າແລ້ວເດີ ເວົ້າແລ້ວເດີນີ້. ໂດຍ. ເອີ ລາວເວົ້າແລ້ວ ລາວວ່າແນວໃດກໍໄດ້. ບັດຜູ້ບ່າວມາຫາລາວ ໂອ້ຍ ຂ້ອຍບໍ່ເອົາເດີ ໜ້າຕາຄືຂີ້ຖ່ານນີ້ ບໍ່ເອົາ. ບໍ່ ບໍ່ເຫຼືອເນາະ. ບໍ່ແນ່ບໍ່? ບໍ່ກ່ຽວ. ບໍ່ກ່ຽວ. ໜ້າຕາຈັ່ງໃດກໍໄດ້. ໜ້າຕາຈັ່ງໃດກໍໄດ້ເນາະ. ອໍ ແມ່ນ ແຕ່ວ່າມັກຄົນມີຄວາມຄິດເປັນຜູ້ໃຫຍ່ແດ່. ອໍ ຄວາມຄິດແບບຜູ້ໃຫຍ່ແດ່ ມີຄວາມຄິດສ້າງສັນເນາະ ຄວາມຄິດທີ່ແບບ ແມ່ນ ຈະອະນາຄົດຂ້າງໜ້າມັນຈະພາເຮົາໄປຫາຢູ່ຫາກິນດີບໍ່ນະ. ແມ່ນ. ຄົນທີ່ຮັກຄອບຄົວຈັ່ງຊັ້ນບໍ່? ແມ່ນ ກໍຕ້ອງການແຫຼະ ຄັນມັນເປັນໄປໄດ້ກໍຕ້ອງການໃຫ້ ຮັກ ຖ້າມັນເປັນໄປໄດ້ ຄອບຄົວ ຖ້າມັນເປັນໄປໄດ້ກໍຕ້ອງການແບບນັ້ນ. ແມ່ນ. ອໍ ວ່າແຕ່ໂສດຈັກເດືອນຈັກປີລະໂສດ? ຕັ້ງແຕ່ເປັນຜູ້ສາວມານີ້ໂສດເລີຍບໍ່ ຫຼືວ່າເຄີຍມີແຟນມາແລ້ວ ຫຼືວ່າຫາກໍມາໂສດໃໝ່ໆ? ກໍເຄີຍມີ. ຫຼືວ່າຜູ້ບ່າວເຜີ ຕອນນີ້ຜູ້ບ່າວຜິດກັນກັບຜູ້ບ່າວບໍ່ ຫຼືວ່າຈັ່ງໃດ? ກໍເຄີຍມີຜູ້ບ່າວ ແຕ່ວ່າ ເຄີຍມີ 2 ປີທີ່ແລ້ວ. 2 ປີທີ່ແລ້ວ ເຂົາເຈົ້າມາລົມຢູ່ພີ້ບໍ່? ກໍລົມກັນທາງໂທລະສັບ. ອໍ ຍັງບໍ່ໄດ້ພໍ້ກັນຕົວຈິງ? ກໍພໍ້ຢູ່ ແຕ່ດົນໆຄ່ອຍພໍ້ກັນ. ອໍ ດົນໆຄ່ອຍພໍ້ກັນເທື່ອໜຶ່ງ. ແມ່ນ. ອໍ ຕອນນີ້ບໍ່ໄດ້ຕິດຕໍ່ຫາກັນແລ້ວ? ບໍ່. ອໍ ຕອນນີ້ຄືວ່າງເນາະ? ແມ່ນ. ບໍ່ມີໃຜມາກໍ່ກວນແລ້ວ ໂສດສຸດສະໜິດເລີຍ. ໂສດສະໜິດເລີຍ. ສະກິດຕິດໄດ້. ລອງສະກິດເບິ່ງ. ຖ້າເຄື່ອງບໍ່ດີ ໃຜໜ້າຕາບໍ່ຫຼໍ່ ຢ່າສະກິດລາວເດີ. ລາວມັກຄົນໜ້າຕາດີຈັກໜ້ອຍເນາະ ເພາະລາວຄົນງາມຢູ່ແລ້ວເດ້ພີ່ນ້ອງ. ເວົ້າ ໜ້າຕາຈັ່ງໃດກໍໄດ້. ຈັ່ງໃດກໍໄດ້ເນາະ. ໂດຍ. ອໍ ຕອນນີ້ກໍໂສດ. ຂໍແຕ່ໃຈດີ. ໂອ້ ສົງການລາວຍັງ ລາວຢູ່ໂສດໄດ້ຈັ່ງໃດເນາະພີ່ນ້ອງ? ກະ ແຖວບ້ານຂ້ອຍນະ ຄືໜ້າຕາຈັ່ງເຈົ້ານີ້ ອາດຊິມີຜູ້ບ່າວສອງສາມຄົນພຸ້ນໃດ໋. ແມ່ນບໍ່? ແມ່ນແລ້ວ. ມັນຄືຫຼາຍໃຈແທ້. ເອົ້າ ເຂົາງາມເນາະ ຄົນງາມເນາະ ຄືເຈົ້ານີ້ງາມເນາະ ຜູ້ບ່າວມາລົມຫຼາຍ ລາວກໍເລືອກແລ້ວແຫຼະ ຄືເຈົ້ານີ້ ສາມາດເລືອກໄດ້ເດ້ ຖ້າຢູ່ທາງບ້ານຂ້ອຍ. ໄປຖາມເຂົາເຈົ້າແດ່ ເຂົາເຈົ້າເຮັດວິທີເດ້. ເອົ້າ ກໍບໍ່ໄດ້ວິທີຫຍັງແຫຼະ ມີແຕ່ເຂົາເຈົ້າມາຄຸຍເອົາເລີຍແຫຼະ ທັກເອົາເລີຍແຫຼະ. ແມ່ນບໍ່? ໂດຍ. ສົງໄສລາວຕົວະແລ້ວເດີພີ່ນ້ອງ ກໍບໍ່ຮູ້ລະ ກໍບໍ່ແນ່ເນາະ ລອງຄຸຍເບິ່ງ. ເອົາ ຕອນນີ້ກຳລັງແຕ່ງພາເຂົ້າ ຊິກິນເຂົ້າທ່ຽງ. ມາ ມາກິນນຳກັນ. ເອົາ ມາລະອ້າຍ. ເອົາ ໝົດຈານເລີຍ ໝົດໂຕະເລີຍ ແມ່ເອີຍ ແລ້ວຈະປະຂອງແປ້ງ. ເອົາ ແມ່ເອີຍ ກິນເຂົ້ານຳກັນເດີ. ມາ ມາ ຜູ້ສາວ ມາ ມາ. ໂອ້ ມາເຮືອນຜູ້ສາວບໍ່ກິນເຂົ້ານຳ ໂອ້ ບໍ່ໄດ້ແລ້ວ. ລູກຕະກີ້ ລູກຕະກີ້. ນີ້ເດີ. ເອົາ ຍິນພຽວໆເລີຍນະແມ່. ເອົາເລີຍ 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 ເຊັກໆ ຈຸໄນເລີຍ. ຢູ່ໃສ? ເອົາແມ່ ມາເລີຍແມ່. ອັນໂດຍ. ອັນ ເອົ້າ ແມ່ມານັ່ງນີ້ ຈະມານັ່ງທາງພຸ້ນກໍໄດ້. ມາເດີພີ່ນ້ອງ ກິນເຂົ້າເຮືອນຂອງສາວນີເນາະ ບ້ານນ້ອງອຽນ ລາວຕົ້ມໄກ່ສູ່ກິນມື້ນີ້. ໂອ້ຍ ຜູ້ບ່າວ ໂອ້ ຕ້ອງເຖົ້າ ອັນນີ້ມີແຕ່ຜູ້ບ່າວເຖົ້າເດີ ຕ້ອງເຖົ້າ ຜູ້ບ່າວເສດເຫຼືອນີ້ມາບ້ານໃດກະຖືກເຂົາໄລ່ໜີຕະຫຼອດເດີ ຊຸມນີ້ເດີ. ມີແຕ່ນ້ອງນີຄົນໃຈດີນີ້ແຫຼະທີ່ຕ້ອນຮັບນະ. ມາ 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 ກິນນຳກັນນີ້ ກິນນຳດຽວ. ບໍ່ເອົາໄວ້ນະ ເອົາກິນເລີຍ. ມັນຫຼາຍໂພດ ຊິໄປໝົດບໍ່ກິນ. ຜັກຂະໜົມນີ້ນະ ຜັກຂະໜົມ ຜັກຂະໜົມ ຜັກຫຍັງ ຜັກຂະໜົມ ຜັກຂະໜົມ ຜັກຂະໜົມ. ໂອ້ຍ ເຊີບເຕະຢູ່ກັບ ອີ່ຫຼີເດ້ນ້ອງນີ ຖ້າໄປບ້ານອື່ນນີ້ ເຂົາເຈົ້າໄລ່ໜີອອກຈາກບ້ານ ພວກນີ້ນະ. ມີແຕ່ບ້ານເຈົ້າລະ ມີແຕ່ເຮືອນເຈົ້າລະຕ້ອນຮັບເພິ່ນນະ. ເປັນຫຍັງ? ຂີ້ຫຼາຍໂພດ ເຖົ້າໂພດ ເຂົາເລີຍຊັງ ເຂົາວ່າ. ເອົາແມ່ກິນແມ່ເຂົ້ານີ້ ເອົາກິນ ກິນ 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 ກິນ. ໄກ່ພັນ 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 ໂອ້ ໄກ່ພັນນະ ຜ້າພັນ ໄກ່ນະພັນ ແລ້ວມັນແລ້ວກໍຜ້າພັນ ແລ້ວວັນນີ້ແຂ້ວໄປພັນຕໍ່. ມາ ມາ ກິນເຂົ້າເດີ. ເອົາ ກິນ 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 ກິນ. ສົງໄສບໍ່ໄດ້ກິນເຂົ້າແຕ່ມື້ວານນີ້ເດີ ນີ້ເດີ. ມາເດີ ຈານຖ້ວຍເດີ. ເອົາລະ ກິນເດີ. ເອົາ ກິນນ້ອງນີ. ໜ່ວຍລາວອັນເກີມແນ່. ເອີຍ ແມ່ມັນບໍ່ຮູ້ຫວຽດອີກວັນນີ້. ໂອ້ຍ ຄັກໆ. ຫວຽດກໍບໍ່ຮູ້ ລາວກໍບໍ່ຮູ້ ລາວກໍມັກໄວ້ລາວ. ເອົາ ກິນ ກິນ ກິນ. ກິນແມ່ ເຈົ້າກິນ. ເຈົ້າຄືບໍ່ກິນເນາະ? ເຈົ້າຂອງເຮືອນຕ້ອງນຳພາກ່ອນຕິ. ກໍກິນແລ້ວ ກິນແລ້ວ. ໂອ້ ເອົາໄປເອີຍ. ເຮັດກິນໄດ້ໝໍ ເຮັດກິນມັກ. Người Việt không có ăn cơm nếp hả? Có. Ăn hết. ຫວຽດນີ້ອັນແຕ່ເກີມເໜັບນີ້ແຫຼະ ບໍ່ໄດ້ອັນເກີມ ເກີມຫຍັງ. ໄດ້ຊາຍແລ້ວກະ ເຂົາເໜັບ ເຂົາເຈົ້າວ່າຈັ່ງໃດພາສາຫວຽດ? ເດີ ໄປຊາຍ ວ່າຈັ່ງໃດເກາະ? ເຂົາເຈົ້າເຂົາວ່າຈັ່ງໃດວະ? ເຂົາເຈົ້າຄືດຽວ ຫວຽດນະ ຫວຽດນະ ເດີ ໄປຊາຍ ຫວຽດ ມັນຫວຽດ ມັນກໍເປັນ ເອົາເດີ ກິນເດີ ມີແຕ່ຜູ້ບ່າວຫຼໍ່. ອັນນີ້ຫຼໍ່ພໍກະເທີນ ຫຼໍ່ພໍກະເທີນ ຫຼໍ່ລີງ ຫຼໍ່ລົດ ຫຼໍ່ກຽນ. Người Việt đẹp lắm. ຈັກແລ້ວຖາມເບິ່ງ. ນີ້ເດີ ຜູ້ສາວລາວເດີ ສອງແມ່ລູກໂສດເບິດເນາະ. ຜູ້ສາວລາວ ຜູ້ບ່າວຫວຽດ. ເອົ້າ ຄືບໍ່ກິນແດ່ບໍ່? ອີ່ມແຮງ ອີ່ມແຮງ. ສາວລາວ ຜູ້ບ່າວຫວຽດ. ຄືວ່າຍັງບໍ່ໄດ້ເຫັນກິນເຂົ້າເທື່ອ. ກິນເຂົ້າອີ່ມຫວ່າງທີ່ເຈົ້າມານີ້. ບໍ່? ແມ່ນ. ໂອ້ ເຈົ້າລັກກິນຕອນທີ່ຂ້ອຍກຳລັງຊິມານີ້. ນັ້ນແຫຼະ ມັນໄປອັນ ຊິຮູ້ບໍ່ມາເນາະ. ຖາມອີ່ພອນແລ້ວ ມັນໄປໂຮງຮຽນແຕ່ເຊົ້າລະ ມັນຕອບຢູ່ໂຮງຮຽນ. ກະແຕຢູ່ນຳອີ່ພອນ. ອັນນັ້ນໄປເປີດຮ້ານເອົາ. ນ້ອງນີ້ຢ້ານອັນຜູ້ບ່າວອາຍຸ 11 12 ນີ້ກິນເຂົ້າບໍ່ແຊບ ລາວເລີຍມານັ່ງນຳ ມານັ່ງເປັນໝູ່ເນາະ. ອັນທີ່ຈິງລາວກິນແລ້ວ ຍັງບໍ່ທັນໃຫຍ່ເທົ່າໃດນີ້ນະ ຍັງນ້ອຍເດ້ນີ້. ຍັງຊິງຢູ່ ຍັງຊິງຢູ່ ຍັງຊິງຢູ່. ຜູ້ບ່າວ ຜູ້ບ່າວອາຍ ຊິງ ຊິງກວ່ານີ້ກໍເຂົາເອົາໄປຖິ້ມແລ້ວສ່ຳນີ້. ຜູ້ບ່າວເຈົ້າ ຜູ້ບ່າວຈານດ້ວຍເດີ. ຢູ່ເມືອງຫວຽດນີ້ເຂົາຖິ້ມແລ້ວສ່ຳນີ້ນະ ເຂົາກໍເລີຍມາລາວ. ເຫຼືອຢູ່ຫວຽດ ເຫຼືອສ່ຳນີ້ເຂົາບໍ່ເອົາເລີຍຫວຽດ ຫວຽດວ່າແຣະໂຣຍ. ມາລາວ ລາວຮັບ. ມີແຕ່ຄົນລາວລະຮັບເນາະ ມີແຕ່ເຮືອນນ້ອງນີ້ແຫຼະໄປ. ກິນເດີ. ແກຢູ່ອັນໂຕເຮົາ ມິ່ນເປີດຮ້ານແລ້ວ. ໃຊ້ມືດີກວ່າ. ກິນແລ້ວເນາະ. ໃຫ້ມັນເປີດ ໃຫ້ມັນເປີດໃຫ້ ມັນເປີດໃຫ້. ເອົາເດີ ກິນເດີ. ໂອ້ຍ ຂ້ອຍກິນແລ້ວ. ເບິ່ງເນາະ ລູກສາວກັບຜູ້ຈົບຜູ້ງາມອີ່ຫຼີເນາະ. ບໍ່ໄດ້ກິນກໍມານັ່ງ ມານັ່ງຫຼິ້ນເປັນໝູ່ນະ ມານັ່ງກິນເປັນໝູ່ ແລ້ວມານັ່ງເປັນໝູ່ຊື່. ກະແຈບໍ່ມີວະ? ສັງເກດເບິ່ງທ່ານັ່ງລາວເດີ ຈົບດີຂະໜາດເລີຍ. ເມືອ ເມືອ ເມືອເດີ ບັດນີ້ເດີ. ເມືອເດີ ໄປຊື້ຄັນຫ້າງ ບໍ່ແມ່ນຂອງປອມເດີ. ແມ່ນຂອງແທ້ເນາະ. ໂອ້ ລືມ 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 ໂອ້ ລືມ ລືມ ເຫັນບໍ່? ເຫັນບໍ່ ຂ້ອຍລືມຫຍັງຢູ່ຫັ້ນ? ເຈົ້າວ່າເຈົ້າມີຫຍັງກວດ ຂ້ອຍບໍ່ມີຫຍັງກວດ. ມານີ້ ມານີ້. ລືມຫຍັງ? ລືມຫົວໃຈ ຝາກດູແລໃຫ້ແດ່ເດີ. ອຸ້ຍ ຕົກໃຈເບິດ. ມື້ໜ້າມາຫຼິ້ນນຳໃໝ່ເດີ. ໂດຍ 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 ຄ່ອຍໄປຄ່ອຍວ່າ. ຢອກຜູ້ສາວ. ເມືອ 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 ເມືອ. ໂອ້ຍ ນີ້ໆ ຊິກັບແລ້ວພີ່ນ້ອງ. ໂອ້ ພີ່ນ້ອງ ລູກສາວລາວງາມເລີຍພີ່ນ້ອງເນາະ. ໂລ 200,000 ໄປ ໂລ 50. ໄປບໍ່? ບໍ່ເມືອນຳບໍ່? ບໍ່ເມືອນຳເຊໂປນບໍ່? ໂລ 200,000. ສ່ຳນີ້ 20 ໂລ. ມາແທ້ແມ່ ໄປຫຼິ້ນສົງການເລີຍ ດຽວຈະມາສົ່ງດອກ. ມ່ວນເດ້ເນາະ. ກະມ່ວນລະເນາະ. ໄປ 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 ໄປນຳຫຼັງ. ດຽວຊິບອກໃຫ້ແມ່ ດຽວມາສົ່ງດອກ. ເບິດສົງການແລ້ວຊິມາສົ່ງ.